ອຸທາຫອນ, ຊາຍໜຸ່ມຍີ່ປຸ່ນກົ້ມຫຼິ້ນເກມໃນມືຖືຫຼາຍຈົນເງີຍໜ້າບໍ່ໄດ້ ແລະ ກິນອາຫານໄດ້ຍາກ. ວາລະສານ JOS Case Reports ລາຍງານວ່າ ທາງການແພດຍີ່ປຸ່ນໄດ້ເປີດເຜີຍຂໍ້ມູນກໍລະນີຊາຍໜຸ່ມຍີ່ປຸ່ນອາຍຸ 25 ປີ ໄດ້ຮັບຄວາມທໍລະມານຈາກການກົ້ມໜ້າຫຼິ້ນເກມໃນໂທລະສັບມືຖືຫຼາຍເກີນໄປ, ສົ່ງຜົນເຮັດໃຫ້ກ້າມເນື້ອຄໍເສື່ອມສະພາບ, ມີອາການກະດູກສັນຫຼັງສ່ວນຄໍຜິດຮູບຢ່າງຮຸນແຮງເປັນເວລາກວ່າເຄິ່ງເດືອນ, ເຮັດໃຫ້ບໍ່ສາມາດເງີຍຫົວໄດ້ ແລະ ມີບັນຫາໃນການກືນອາຫານຍາກ ແລະ ກິນເຂົ້າໄດ້ໜ້ອຍລົງ, ເຊິ່ງສົ່ງຜົນເຮັດໃຫ້ນ້ຳໜັກຫຼຸດລົງຢ່າງໄວວາ. ສ່ວນສາເຫດທີ່ຜູ້ກ່ຽວຫັນມາຫຼິ້ນເກມນັ້ນ ແມ່ນຍ້ອນຕອນໄວໜຸ່ມເຄີຍຖືກໝູ່ຄູ່ກັ່ນແກ້ງຫຼາຍ, ຈຶ່ງເຮັດໃຫ້ຕ້ອງແຍກໂຕອອກຈາກສັງຄົມ, ປິດກັ້ນຕົວເອງ ແລະ ໃຊ້ເວລາສ່ວນຫຼາຍຢູ່ກັບການກົ້ມໜ້າຫຼິ້ນເກມຢູ່ໂທລະສັບໝົດມື້ໝົດຄືນ. ແລະ ຈາກການກວດພົບໂດຍພາບຖ່າຍທາງການແພດພົບວ່າ ກະດູກຄໍຂອງຊາຍຄົນນີ້ມີການປ່ຽນຮູບ ແລະ ເຄື່ອນທີ່ຢ່າງຊັດເຈນ, ລວມເຖິງໄດ້ມີຊີ້ນໂປ່ງຫຸ້ມກະດູກສັນຄໍ, ເຊິ່ງໃນການແກ້ໄຂເບື້ອງຕົ້ນ ແພດໄດ້ພະຍາຍາມໃຊ້ອຸປະກອນຄ້ຳຄໍໄວ້, ແຕ່ຄົນເຈັບຮູ້ສຶກມຶນຊາ ແລະ ບໍ່ສະບາຍ, ຈຶ່ງປ່ຽນມາໃຊ້ວິທີຜ່າຕັດແທນ, ໂດຍໄດ້ຕັດກະດູກຄໍທີ່ຜິດຮູບບາງສ່ວນ ແລະ ຕັດຊີ້ນທີ່ໂປ່ງຫຸ້ມນັ້ນອອກ, ແລ້ວຝັງໂລຫະ ແລະ ເຫຼັກ ເພື່ອຕໍ່ໂຄງກະດູກໃຫ້ໝັ້ນຄົງ. ຫຼັງຈາກທີ່ຜ່າຕັດໄດ້ 6 ເດືອນ, ຜູ້ກ່ຽວຈຶ່ງສາມາດເງີຍໜ້າໃຫ້ຢູ່ໃນທ່າທາງປົກກະຕິໄດ້.